ຂຸບບໍ່ທັນ. ມັນຢູ່ໃກ້ເລີຍນີ້. ເບິ່ງ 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 ທຸບອອກ. ໄດ້ແລ້ວ ໄດ້ແລ້ວ ໂອ້. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ສະບາຍດີຕອນແລງທຸກຄົນ. ມື້ນີ້ເຂົ້າປ່າເຂົ້າດົງຄືເກົ່າມື້ນີ້ເນາະ ໄປກັບພານເປົາສອງຄົນນະ ວ່າຊິໄປນຳທີມງານເຮົາ ພານໃຫຍ່ ແລ້ວກໍແມ່ທັບກຸ້ງ ພານມອງ. ເພິ່ນລົງມາແລ້ວທຸກຄົນ ເພິ່ນໝານໝູໂຕໜຶ່ງເນາະ ເພິ່ນກໍເລີຍລົງມາກ່ອນ. ມື້ນີ້ນາຍພານຊິຂຶ້ນຕໍ່ອີກມື້ນີ້ ໄປກັບພານເປົາ ນີ້ພານເປົາ ແລະ ພາຫະນະເຮົາກະລົດຈັກກະຍານເຮົາຄືເກົ່າທຸກຄົນ ຈັກກະຍານຍົນເນາະ ລົດຈັກຫັ້ນແຫຼະທຸກຄົນເອີຍ. ເອົາ ຕອນນີ້ກະເວລາ 3 ໂມງເຄິ່ງນະ ກວດກາເບິ່ງລົດກ່ອນ ຈັກເປັນຈັ່ງໃດ. ເອົາ ຍັງສົມບູນຄືເກົ່າ. ນີ້ແຫຼະພາຫະນະເຮົາໄປມື້ນີ້ ຈັກຊິຮອດຈັກໂມງກໍຍັງບໍ່ຮູ້ເນາະ. ໄປ ບາດນີ້ ເພື່ອຊິຮອດຖຽງເຮົາກະ 5 ໂມງ 6 ໂມງພຸ້ນແຫຼະທຸກຄົນເອີຍ ຊິຄ່ອຍຂີ່ໄປເນາະ ເພາະວ່າເຮົາຊ້ອນກັນນະ ສອງຄົນກັບບ່າວເປົາ. ຫຼັກໆແລ້ວກໍຊິໄປຫາຄົວ ນີ້ຈະຍ່າງໄປທາງເສັ້ນນີ້. ທາງກໍຍາກອີ່ຫຼີທຸກຄົນເອີຍ. ຕອນນີ້ເຮົາກໍກຳລັງຮອດເຄິ່ງທາງທຸກຄົນເອີຍ ກໍຄືລະຫັງໃຫຍ່ເນາະ ຜາສັດນີ້ແຫຼະທຸກຄົນ. ເມື່ອຍກໍຊິຮອດທຸກຄົນ. ໂອ້ ມາວ່າຊ່ວງນ້ຳຫຼາຍເດ້ຢູ່ນີ້ ນ້ຳຖ້ວມເບິດ. ໄປຕໍ່ບາດນີ້ທຸກຄົນ ເພື່ອຊິຮອດ. ຝົນຕົກເຫິງປານໃດເດ. ຕອນນີ້ກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍ ນີ້. ອີຫຸ້ຍບໍ່ເມືອຊ້ຳນີ້ ນອນຖ້າຢູ່ນີ້. ສົງໄສມັນຂີ້ຄ້ານເມືອທຸກຄົນ ເມືອກໍມາຄືເກົ່າ ມັນຊິວ່າເນາະ ຫຸ້ຍເນາະ. ນີ້ ເມືອກໍພາມາອີກ. ຍັງບໍ່ເມືອຊ້ຳ ນອນຖ້າຢູ່ຖຽງ. ເບິ່ງຕະໄຄຫົວຫອມເຮົາກ່ອນບັດນີ້. ນີ້ຕົ້ນຫອມ ບໍ່ໄດ້ຫົດສອງສາມມື້ ຫ່ຽວເຂົ້າເລີຍ. ຕະໄຄນົກໄປກິນນ້ຳເດ້ ກໍໜຶ່ງ. ໂອ້ ພານໃຫຍ່ເພິ່ນຈູດໄວ້ນະ. ບ່ອນປູກບັກຖົ່ວບັກແຕງນະ ແຕ່ກໍຍັງບໍ່ທັນໄດ້ປູກດອກ ລໍຝົນຕົກອີກກ່ອນຈັກລອບໜຶ່ງ ຈັ່ງຊິປູກມັນ. ຮອດກໍສຸມໄຟຕົ້ມນ້ຳກິນກ່ອນທຸກຄົນເອີຍ. ສ່ວນບ່າວເປົາເພິ່ນກໍມາເຂົ້າໄວ້ ນີ້ມື້ອື່ນພຸ້ນແຫຼະ ເຮົາຈັ່ງຊິອອກລ່າທຸກຄົນ ເພາະວ່າມື້ນີ້ມັນກໍຄ່ຳແດ່ ໜຶ່ງມາເຮົາກໍພັກນ້ອງໝາເຮົານຳ. ຊິໄດ້ອີຫຸຍນີ້ແຫຼະ ພາໝູ່ຂົ້ວທຸກຄົນເອີຍ ຖາມໄປນຳ ມັນນອນຖ້າຢູ່ຖຽງນີ້. ກັບໄປກັບມາຫຼາຍ ມັນກໍໄດ້ບໍ່ເມືອຊ້ຳ. ເຈົ້າຂອງເມືອ 2 ວັນ 3 ວັນ ຂຶ້ນມາພູຄືເກົ່າ. ມັນຂີ້ຄ້ານແລ່ນໄປແລ່ນມາ ມັນກໍຢູ່ບັດນີ້. ລ້າງນ້ຳໄວ້ກ່ອນ ລ້າງນ້ຳໄວ້ແລ້ວກໍຊິໄປສົ່ງບ່າວເປົານັ່ງນະ ເພິ່ນວ່າຊິໄປນັ່ງເນາະ. ຄືສວນນາຍພານນີ້ກໍຄືຊິໄປນັ່ງບໍ່ໄດ້ແຫຼະ ເພາະວ່ານ້ອງໝາເຮົາຫຼາຍທຸກຄົນ ຖ້າໄປນີ້ກໍໄປນຳແລ້ວໄດ້ໝາເຮົາ. ລົງໃສ່ງູໄວ້ກ່ອນທຸກຄົນ ພໍໄດ້ກິນມື້ອື່ນເຊົ້ານະ ຫາວ່າມັນຖືກເນາະ. ນີ້ງູເຮົາ ນີ້ແຫຼະ ຊິໃສ່ຢູ່ແຖວນີ້ແຫຼະ ໃກ້ໆນີ້ ໃກ້ທັບເຮົານີ້. ສົ່ງບ່າວເປົາໄປນັ່ງຕົ້ນໄມ້ກ່ອນທຸກຄົນເອີຍ ນັ່ງລະທາງມັນຫັ້ນແຫຼະ. ທີ່ນາຍພານນັ່ງປີທີ່ແລ້ວຫັ້ນ ໝາກເວີເຂົ້າ ແລ້ວກໍຮອນເຂົ້າ ໝາກເວີຍິງບໍ່ທັນມັນທຸກຄົນ. ແລະເຮົາຊິໄປພຸ້ນ ທາງຖຽງພານປ່າພຸ້ນ. ນາຍພານນີ້ ໜ້ານີ້ໜ້າໝາກເວີຄືຊິບໍ່ໄດ້ ຖ້າວ່າເອົານ້ອງໝາມານຳນີ້ ບໍ່ມີໂອກາດໄປທຸກຄົນເອີຍ. ພຸ້ນແຫຼະ ຝົນຕົກເດັ່ງໆພຸ້ນ ຈັ່ງຊິບໍ່ໄດ້ເອົາມັນມາ ນ້ອງໝາເຮົາ ແລ້ວກໍຊິກຸມລ່າໝາກເວີບາດນີ້. ຖືວ່າຊ່ວງນີ້ກໍພັກຜ່ອນໄປນຳ ລ່າໝາກເວີນະ. ເຮົາກະເອົາມາຫຼັກໆແລ້ວກໍຄືຂົ້ວແລ່ນນະທຸກຄົນ ເພາະວ່າຊົນນະບົດຂອງເຮົານີ້ກໍໜ້ານີ້ຂົ້ວແລ່ນຢ່າງດຽວ. ບາງທີກໍມີໂອກາດໄປລັດເຊົ້າ ຫຼືວ່າເຮົາໄປຂົ້ວໄປຫຍັງພໍ້ໝາກເວີ ກໍບາງທີກໍໝານກໍມີທຸກຄົນ. ຕົວນີ້ກໍຄືພູອາເລົາ ຕົວນີ້ ຕົວນັ້ນເຫີບທຸກຄົນ. ຕົວສູງໆນີ້ກໍຄືພູມັນນະ. ປີນີ້ຍັງບໍ່ທັນໄດ້ໃສ່ກັບຫຼັກຈັກຫຼັງເລີຍ ຝົນບໍ່ທັນຕົກ. ຖ້າຝົນຕົກເຮົາຈັ່ງຊິໃສ່ນະ. ຖືວ່າຊາວບ້ານ ຫຼືວ່າພໍ່ແມ່ພີ່ນ້ອງທຸກຄົນ ເຊົາຂຶ້ນມາຂົ້ວວ່າຊັ້ນຊະ ເຮົາຈັ່ງຊິໃສ່ນະ. ຖ້າເຮົາໃສ່ຊ່ວງນີ້ ບໍ່ຖືກໝາເຮົາກໍຖືກໝາຜູ້ອື່ນນະ ເຮົາກໍເລີຍເກັບໄວ້ເບິດ. ວ່າຊິມາສົ່ງບ່າວເປົານັ່ງຢູ່ນີ້ທຸກຄົນ. ບໍ່ຮູ້ວ່າໝາເຮົາໄດ້ອີ່ຫຍັງລົງນີ້ເນາະ. ຈັກຊິເປັນແຮດ ຈັກຊິເປັນໝູນະ. ມັນໄດ້ອີ່ຫຍັງລະ? ນາຍພານຄິດວ່າໝູນະ. ນີ້ທຸກຄົນເອີຍ ເຫັນແລ້ວຫຼັກຖານນີ້ ນີ້ ມັນໄດ້ບັກທອກອອກໄປແຕ່ນີ້ທຸກຄົນ. ນີ້ ບ່ອນມັນນອນພຸ້ນ ຈົນແປນເບິດພຸ້ນ. ໂອ້ຍ ແຕ່ເສຍດາຍ ບໍ່ທັນມັນ. ນາຍພານກໍບໍ່ໄດ້ຖືກະບັງມານະ. ນີ້ແຫຼະ ພານມອງເວົ້າແຖວນີ້ແຫຼະ ຫາເບິ່ງແຖວນີ້ແຫຼະ ຈະຊິນັ່ງບ່ອນໃດ. ແຕ່ວ່າແຖວນີ້ມີແຕ່ຖ້ຳຮອນເບິດເດ້ນີ້. ແມ່ນເບິດນີ້ ຖ້ຳຮອນ. ແຕ່ເສຍດາຍທຸກຄົນເອີຍ. ໂອ້ຍ ໝາມັນແລ່ນອອກເລີຍຈາກຖ້ຳມັນນອນ. ເສຍດາຍນາຍພານບໍ່ໄດ້ຖືກະບັງມານຳນະ. ໝາເຮົາໄລ່ລົງພຸ້ນເລີຍ. ລົງ ລົງ ລົງ. ກັບບາດນີ້ທຸກຄົນເອີຍ ໃຫ້ບ່າວເປົານັ່ງ ໝູຫັ້ນອອກໄປແລ້ວ ນັ່ງເບິ່ງໝິ່ນເບິ່ງຮອນແຫຼະ ຫາວ່າມັນອອກເນາະ. ສົງໄສຮອຍເກີບພານປ່າລົງໄປນີ້. ໄປເບິ່ງພານປ່າກ່ອນ ບໍ່ຮູ້ວ່າເພິ່ນຊິກັບຫຼືບໍ່ເນາະ. ໄດ້ຍິນພານມອງເພິ່ນວ່າຊິກັບມື້ນີ້ນະ ແຕ່ວ່າໄປເບິ່ງໃຫ້ແນ່ໃຈກ່ອນ ຫາວ່າເພິ່ນຢູ່ເນາະ. ນີ້ທາງໄປຖຽງເພິ່ນ ນ້ອງໝາເຮົາໄປກ່ອນນະ. ເຫັນແຕ່ໝູ່ໜຶ່ງທຸກຄົນເອີຍ ໄຟກໍຍັງອຸ່ນໆຢູ່. ສົງໄສຍັງບໍ່ທັນມາແຕ່ຄົວ ຫຼືວ່າເພິ່ນກັບບໍ່ຈັກທຸກຄົນ. ເຄື່ອງຂອງເພິ່ນກໍບໍ່ເຫັນ. ນາຍພານວ່າຄິດວ່າເພິ່ນກັບແລ້ວນະ. ໂອ້ ນີ້ໆໆ ທຸກຄົນ ສ່ຽວເພິ່ນກໍຍັງຢູ່ເດ້ນີ້. ຫຼືວ່າເພິ່ນໄປລັດແລ້ງບໍ່ຈັກ. ສ່ຽວເພິ່ນກໍຍັງຢູ່ ນີ້ ນີ້. ກຳລັງຮອດຖຽງທຸກຄົນເອີຍ ໜຶ້ງເຂົ້າກ່ອນ. ໂອ້ ໜຶ້ງເຂົ້າໃຫ້ນ້ອງໝາເຮົາກ່ອນບາດນີ້. ນ້ອງໝາເຮົາຍັງບໍ່ທັນໄດ້ກິນເຂົ້າເລີຍທຸກຄົນເອີຍ. ສົງສານອີຫຸ້ຍນີ້ ນີ້ມັນບໍ່ໄດ້ເມືອກັບພານໃຫຍ່ ຫຸ້ຍ ຫຸ້ຍ. ນີ້ ບໍ່ໄດ້ເມືອກັບພານໃຫຍ່ ມັນນອນຢູ່ພີ້. ອີ່ຕົນມັນສົງໄສບໍ່ໄດ້ກິນເຂົ້າເບິດມື້ມື້ນີ້ທຸກຄົນ. ຝາໝໍ້ງຳໄວ້ກ່ອນ. ປາໂຕມັນທຸກຄົນ ຮ້ອນຫຼາຍ. ກິນເຂົ້າກ່ອນ ເຂົ້າກໍມີແນວກິນດອກທຸກຄົນເອີຍ. ນີ້ແຫຼະ ປາແດກບອງທຸກຄົນ ນີ້ ປາແດກບອງ ອ້າຍທາງວຽງເພິ່ນຝາກມາໃຫ້ນະ. ຈັ່ງໃດກໍຂໍຂອບມຸກຂອບໃຈເນາະ. ປາແດກບອງເພິ່ນແຊບເດ້ທຸກຄົນ. ກິນຜູ້ດຽວ ບ່າວເປົາເພິ່ນໄປນັ່ງນະ ໄປນັ່ງຫາງ ສົ່ງເພິ່ນໄປໂຮງຮຽນນີ້. ຜັກ ຫອມຂ່າ ຫອມຂີງ ຄົບເຄື່ອງນະ. ອີຫຸ້ຍກະບໍ່ໄດ້ເມືອ ບໍ່ໄດ້ກິນເຂົ້າເບິດມື້. ນາຍພານກິນແລ້ວ ເພິ່ນຈະໃຫ້ກິນ. ອຸ້ຍ ລຸຍກໍດີ ເຄື່ອງມັນແຊບທຸກຄົນ. ຊິເບິດປຸກເລີຍ ນາຍພານກິນຜູ້ດຽວເລີຍ. ອອກມາເຮົາຫ້າໂຕ ມານາຍພານສີ່ນະ ແລ້ວກໍມາຫົວໜ້າທີມໂຕໜຶ່ງ ມັນບໍ່ເມືອອີຫຸຍ. ຕູບໃຫ້ຫົວລູກພີ່ມັນກ່ອນ. ລອງລູກພີ່ ລົງ ຫຸຍ ກິນ ກິນ. ໂອ້ ບໍ່ໄດ້ກິນເຂົ້າເບິດມື້ ກິນ ກິນ ກິນ. ເອົາ ບໍ່ດີ ດີ ບໍ່ດີ. ໂອ້ຍ ໝໍນີ້ຄືຊິເມື່ອຍແຮງ. ກິນ ກິນ ກິນ. ກິນເຂົ້າແລ້ວ ເຮົາກໍຊິພັກຜ່ອນກ່ອນທຸກຄົນເອີຍ. ມາ ພໍ້ກັນມື້ອື່ນເຊົ້າພຸ້ນແຫຼະ. ທັນໄດ້ລົງເອົາງູຊ້ຳ ຈັກຊິຖືກບໍ່ຖືກຫັ້ນແຫຼະ. ເຈາະເຂົ້າແລ້ວກ່ອນ ຈັ່ງຊິເອົາງູມາ. ຝົນກໍບໍ່ຄ່ອຍຕົກທຸກຄົນເອີຍ ແຫ້ງເບິດມາ ນຶກວ່າຝົນຕົກທັງພູ ແຕ່ວ່າມີງູນຝົນຢູ່ເດ້. ເຂົ້າສຸກແລ້ວ ຄ້າງນ້ຳໄວ້ກິນກ່ອນ. ຄ້າງນ້ຳໄວ້ກະລົງເອົາງູກ່ອນທຸກຄົນ ຈັກຊິຖືກບໍ່ຖືກເນາະ. ບໍ່ຖືກທຸກຄົນເອີຍ ຖືກແມງຍາວໂຕດຽວ ແລ້ວກໍປູໂຕໜຶ່ງເນາະ ແລ້ວກໍກຸ້ງກໍບໍ່ຫຼາຍທຸກຄົນ ກຸ້ງປະມານ 10 ກວ່າໂຕນີ້. ໂອ້ ບາງຄົນເຂົາກິນໄດ໋ທຸກຄົນ ນີ້ ແມງຍາວ ງູຕາເຕືອຍນີ້. ປ່ອຍມັນໄປກ່ອນ ບໍ່ມີໃຜກິນ ປະໄວ້ບໍ່ມີໃຜກິນ ປ່ອຍມັນໄປ ເອົາແຕ່ປາ. ງູມັນຂາດຫຼາຍທຸກຄົນເອີຍ ບໍ່ຖືກ ຢ້ານແດ່ເດ້ກັບອັນແມງອັນນີ້ ແຕ່ວ່າມັນກໍບໍ່ມີພິດດອກ. ໄປ ໄປ ໄປ. ບ່າວເປົາກໍມາແລ້ວ ຈັ່ງໃດ ນັ່ງຄືນ ບໍ່ພໍ້ອີສັງ. ບໍ່ໄດ້ຍິນອາຫານຫຍັງເລີຍ? ບໍ່. ອໍ ຢ້ານຕື່ນມາອອກແຕ່ວັນແລກ. ສະແດງວ່າມັນໄປເລີຍເນາະ ມັນບໍ່ກັບມາຄືນຊ້ຳ. ມັນບໍ່ເຂົ້າມາ ວ່າຊິຍິງກະລອກກໍໄລ່ກັນສອງສາມໂຕ. ມັນໄດ້ເຊີງກັນເດ້. ນີ້ກະປູ ຈິກິນໂລດແຫຼະ ຂ້ອຍຊິກິນປາແດກບອງຫັ້ນແຫຼະຂ້ອຍ. ບັດນີ້ເຮົາກໍກຽມກິນກະເພາະກາເຟທຸກຄົນ ເດີນທັບຕໍ່ມື້ນີ້ ເພາະວ່າເຮົາຊິຍ້າຍທັບໄປລານຕາເວັນພຸ້ນແຫຼະທຸກຄົນ. ລານຕາເວັນນີ້ເຮົາບໍ່ເຄີຍພັກຈັກເທື່ອນະ ມີເທື່ອນີ້ແຫຼະເຮົາຊິໄປພັກຜ່ອນຢູ່ເນາະ ໄປຢູ່ຈັກຄືນສອງຄືນນະ. ໄປ ບັດນີ້ທຸກຄົນ ກິນເຂົ້າກິນນ້ຳແລ້ວ ໄປຕໍ່ໄດ້ບັດນີ້. ຈຸດໝາຍປາຍທາງເຮົາຄືລານຕາເວັນມື້ນີ້. ໄປຫາພານປ່າສອງມື້ແລ້ວບໍ່ເຫັນ ຈັກເພິ່ນກັບບ້ານ ຫຼືວ່າເພິ່ນຍັງຢູ່ເນາະ ເພາະວ່າເຄື່ອງເພິ່ນກໍຍັງນະ ອັນໜຶ່ງສອງອັນເນາະ ມີປືນແດ່ ປືນຫ້ອຍຢູ່ຫັ້ນ ແລ້ວກະກະຊຽວ ກະຊຽວໃສ່ແລ່ນແຫຼະທຸກຄົນ ຍັງຢູ່ຫັ້ນຄືເກົ່າເນາະ. ເຮົາກໍບໍ່ຮູ້ວ່າເພິ່ນຊິກັບຫຼືບໍ່ກັບເນາະ ພຸ້ນແຫຼະ ບາງທີເພິ່ນກໍໄປໄຕ່ຕາແຖວຈ່າຍເຊພຸ້ນເນາະ ເພິ່ນບໍ່ທັນມາ. ໄປ ໄປລຸ້ນກັນວ່າມື້ນີ້ຊິມາຫຼືບໍ່ມາເນາະ. ໄປຮຸຍໄປ ໄປຮຸຍໄປ ຕົວຈັດໃຫ້ເຮົາເລີຍ ບໍ່ຕ້ອງຢູ່ຖຽງເດີ ເຈົ້າຂອງບໍ່ຢູ່ເດີ ຊິອົດເຂົ້າອົດນ້ຳໄດ້ຢູ່ຖຽງ. ນີ້ ຮຸຍກໍມານຳນີ້ ໃສ່ບັກຕູບເດ້. ຕູບ ລົດເຮົາກໍປະໄວ້ຖຽງຄືເກົ່າ. ໝົກຕູບໄປກ່ອນ ນີ້ ອີຮຸຍໄປນຳເດ້. ໃຄແຕ່ວ່າລະອີຮຸຍໄປນຳຕົວໜຶ່ງ ພໍໄດ້ມີໝູ່ ພໍໃຫ້ມັນພາໝູ່ຄົວທຸກຄົນເອີຍ ເພາະວ່າໝາໃນພານີ້ກໍມີແຕ່ໝາເອົາມາໃໝ່ ມັນກໍບໍ່ໝານດອກ. ໄປນີ້ກໍຄົວໄປນຳທາງເລີຍທຸກຄົນເອີຍ ຫາວ່າໄດ້ອັນໜຶ່ງສອງອັນກໍພໍໄດ້ໂຊກໝານເນາະ ຫຼືວ່າພໍໄດ້ກິນຫັ້ນແຫຼະ ພໍໄດ້ຖິ້ມກັບເຂົ້າເຮົາ. ນ້ອງໝາເຮົາໄປກ່ອນ. ບັກຕູບຈັກໄປໃສ ບັກຕູບນີ້ ຄັນວ່າເຈົ້າຂອງເຜີນີ້ຢາກກັບໂລດໃດ ຢາກຮອດບ້ານໂລດໃດ ບັກຕູບ. ກະຖາງທຸກຄົນ ກະຖາງ ຂ້າງແຂງ. ໃສແຫຼະ ໝາເຮົາຄືບໍ່ເຮັດ ໄລ່ມັນຂຶ້ນຕົ້ນໄມ້ ແລ້ວກະຂອງເອົາ ໄລ່ເບິ່ງ ຮຸຍ ຮຸຍ ເຫັນບໍ່? ນີ້ ເອົາໄມ້ຕີ ເອົາໄມ້ຕີ ເອົາ ກໍບໍ່ຫັນຈັບ. ໂອ້ຍ ຂຸກເອົາເລີຍນະ. ໂອ້ຍ ໄປຊິຫານ ໂອ້ ເກືອບລົ້ມ. ນີ້ ມາແລ້ວທຸກຄົນ ກະທະ ນີ້ ຂ້າງແຂງ ນີ້ ນີ້ ເອົ້າ ແຕ້ມແລກແລ້ວທຸກຄົນ ບໍ່ໄດ້ແລ່ນກໍໄດ້ກະທະນີ້. ໄປ ໄປ ໄປຮຸຍ ໄປ ຊອກ ຊອກເລີຍ. ໂອ້ ເພື່ອຊິຮອດບ່ອນຢູ່ນີ້ກໍຖືວ່າໄກເຕີບເລີຍ. ເຂົ້ານີ້ກໍພໍດີເຄິ່ງທາງຢູ່ນຳຫຼັງ ທາງຫຼັງນາຍພານນີ້. ໄປ ໄປ ຊອກ ຊອກ ຊອກ. ຝົນບໍ່ຕົກນີ້ກໍຫາຄົວແລ່ນລຳບາກທຸກຄົນເອີຍ ເພາະວ່າມັນກອບຫຼາຍ ໃບຕອງມັນດັງເນາະ. ຂອງໝາເຮົາກະ ມັນໄປມັນກໍໄປແຮງ ມັນໄດ້ຍິນສຽງລະຫັດໝາເຮົາ ມັນກໍຂຶ້ນກ່ອນແຫຼະທຸກຄົນ. ປົກກະຕິນີ້ແຖວນີ້ພໍ້ຕະຫຼອດເລີຍ ແຖວນີ້. ໂອ້ ເມື່ອຍທຸກຄົນເອີຍ. ເຫື່ອແຕກເຫື່ອແຕນ ບືນຄ້ອຍ ຍັງບໍ່ທັນຮອດນະ ຍັງອີກປະມານເຄິ່ງນະ. ນ້ອງໝາເຮົາກໍໄປຄົວເບິດເດ້ ພຸ້ນແຫຼະ ໄປຮອດຖ້ຳເຮົາກໍຊິພັກຜ່ອນ ແລ້ວຄ່ຳໆຈັ່ງຊິອອກຄົວອີກທີໜຶ່ງ. ເອົາໄລ່ແມງກາກເລີຍທຸກຄົນ. ໂອ້ ນີ້ ສົງໄສເຂົ້າຮູແລ້ວທຸກຄົນ. ໂອ້ຍ ນຶກວ່າມັນຂຶ້ນຕົ້ນໄມ້ນະ. ອີຫຍັງລະຕູບ ເບິ່ງ ເບິ່ງ ເບິ່ງກ່ອນ. ໂອ້ໂຫ ເບິ່ງຕູບ ອອກ ເອົາຜ້າມາເປົ່າ ກັບໂຄມເດີ. ຕູບເຮັດ ເຮັດ ເຮັດ ຕູບເຮັດ ໂອ້ຍ ໄດ້ມາແຕ່ພຸ້ນທຸກຄົນ ໂອ້ຍ ອີໂຊເຟຍກັດໄມ້ເທົ່ານັ້ນ. ໂອ້ ພຸ້ນ ຮູບັກໃຫຍ່ທຸກຄົນເອີຍ ຮູໂພນຊ້ຳ ຈັກຊິຈັ່ງໃດ. ນີ້ມັນເຂົ້າຮູໂຕນີ້ ເຮັດ ໂຊເຟຍເຮັດ ນີ້ ນີ້ ໂອ້ຍ ຖ້າແລ່ນມັນຊິເປັນແບບນີ້ເລີຍ ອີໂຊເຟຍ ເຮັດ. ທາງນີ້ກໍກັດໄມ້ກັດຕອກຄືກັນ. ເອົາ ກວດພໍໄດ້ບໍ່? ເຮັດ ເຮັດໃຫ້ແມ່ຕູບ ຂະຍອມໄດ້ອອກ ເຮົາຊິຂຸດເບິ່ງ. ມັນຢູ່ໃກ້ເລີຍນີ້. ຮູບັກໃຫຍ່ທຸກຄົນເອີຍ. ໂອ້ ຮູເລິກ ຈັກຊິໄດ້ບໍ່ໄດ້. ໂອ້ ເຂົ້າໄປໃນພຸ້ນເລີຍ ຈັກຫຼາຍທຸກຄົນເອີຍ ຂຸດບໍ່ທັນ. ໂອ້ຍ ກັດອອກ ໂອ້ຍ ມັນກັດ ສ່ຳສຽມເຮັດ. ຖ້າວ່າບໍ່ໜັກກະຊິມາແລ່ນມາລັດຕອນນີ້ກະຊິບໍ່ເຂົ້າທຸກຄົນ. ເຮົາໜັກ ເຈຍໜັກ. ຊິງັດເບິ່ງຄອນີ້ມັນເປັນຈັ່ງໃດ. ຈັກເທື່ອມັນກໍບໍ່ຕັກ ເບິ່ງ ຂຸດເຂົ້າໄປແລ້ວກໍອູດເອົາ. ຂຶ້ນກ່ອນ ຂຶ້ນໄດ້ຢູ່ ຂຶ້ນໄດ້ຢູ່ຄອນ. ໄດ້ບໍ່? ມາຊິເຂົ້າໄປເລີຍບໍ່ຈັກ. ອອກ ອອກ ອອກ. ໂອ້ ນີ້ ເຂົ້າໄປແລ້ວ ເຂົ້າໄປໃນແລ້ວບັດນີ້. ມາເຮົາ ບຸຍ ເຂົ້າໄປແລ້ວພຸ້ນ ເຂົ້າຮູແລ້ວ ກັບອີໂຊເຟຍນີ້. ເບິ່ງ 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 ດຽວບໍ່ອອກທຸກຄົນເອີຍ. ເບິ່ງ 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 ຊຸບ ຊຸບອອກ. ເອົາ ໝູນເຂົ້າໄປບັດນີ້. ອອກຕູບ ເສັດບັດນີ້. ເອົາ ຄົບໄດ້ແລ້ວບໍ່ຈັກ. ອອກບໍ່ໄດ້. ເບິ່ງ ອອກ ເບິ່ງ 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 ເອົາໄມ້ມາປາບມັນ ເບິ່ງ ຊິເອົາໄມ້ປາບ ເບິ່ງ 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 ເບິ່ງ. ຢູ່ໃດ ມາທາງພີ້ໃດ. ນີ້ຄືຮູແລ້ວ ນີ້ຄືຮູຕົວນີ້ ນີ້ອີໂຊເຟຍ. ພຸ້ນ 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 ຂຸດລັດພຸ້ນ ມັນຕີນ ມັນຕີນມາລົງ. ຖືວ່າມາແລ້ວ ພຸ້ນ ຂຸດວາງພຸ້ນໂລດ. ໂອ້ ມັນຈະມາ ມາ. ມາກໍເລີຍບໍ່ອອກບາດນີ້. ອອກ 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 ໂຊເຟຍ ອອກໄໝ? ຢ່າມັນເລີກ ມັນເຫັນໂຕແລ້ວ. ເບິ່ງ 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 ຊິຄົບເຮົາບໍ່? ເບິ່ງ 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 ພຸ້ນ ມັນເຂົ້າຮູນະ ຄືວ່າ. ຮູໄດ້ແຫຼະສູ. ເຈົ້າມາຂວດໄປເລີຍ ບັດນີ້ໄດ້ຊິເສຍຮູ. ໂອ້ຍ ຄົບໄດ້ແລ້ວ. ວ່າແລ້ວມັນຢູ່ໃກ້. ຄົບແລ້ວບໍ່ຫະ? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ ອີໂຊເຟຍເຂົ້າໄປນຳເລີຍ. ໄດ້ແລ້ວ ໄດ້ແລ້ວ ຫາໃໝ່ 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 ຕູບ ຫາໃໝ່. ນີ້ທຸກຄົນ ມາແລ້ວນີ້ ນີ້ ຖືວ່າໃຫຍ່ເຕີບນະ ປະມານ 8 ຂີດ 9 ຂີດ. ໂອ້ຍ ໂຊເຟຍ ລອງໃສ່ ລອງໃສ່. ໂອ້ ເອົ້າ ຖືວ່າໝານແຕ້ມແລກເລີຍ. ນີ້ແຕ້ມແລກຂອງເຮົາທຸກຄົນ ນີ້ ເຮົາຍ່າງມານຳທາງນະ ວ່າຊິໄປພັກຢູ່ທາງໜ້າພຸ້ນແຫຼະ ຄືລານຕາເວັນ. ໝາເຮົາ ນ້ອງໝາເຮົາກໍໄລ່ເຂົ້າຮູ ຂຸດເອົາ. ນີ້ ຕູບ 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 ເອົາແມ່ ໄດ້ ໄດ້ ຫາໃໝ່ໄປແມ່ ຕູບໄປແມ່ ໂຊເຟຍ. ໄປໄດ້ ຫາໃໝ່. ຕູບ ຕູບ ຫາໃໝ່ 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 ຮຸຍ ຫາໃໝ່. ເອົາ ກຸດຫາງຂາວໄປບໍ່ພໍຂາວ ພໍໂຕໃໝ່.